ເດືອນເມື່ອກີ້ນີ້ແຫຼະ. ດຽວເຮົາຊິດຶງຖອນໃຫ້ເບິ່ງເນາະ ວ່າສາເຫດທີ່ມັນຕາຍ ມັນຕາຍຍ້ອນຫຍັງ. ຖ້າເບິ່ງນຳກັນ ລໍຖ້າເບິ່ງກ່ອນ. ຕິດເຊື້ອແລ້ວກໍຕາຍ. ກາບທັກທາຍສະບາຍດີເບິດທຸກຜູ້ທຸກຄົນເນາະ, ມາຢູ່ກັບບຸນທ່ຽງອີກເຊັ່ນເຄີຍທຸກຄົນ. ຢູ່ນີ້ມາຢູ່ໃນບັນຍາກາດຝົນຕົກເນາະທຸກຄົນເນາະ, ຖືວ່າເໝາະກັບການເນາະ ຊິຂຶ້ນປູກຢາງທຸກຄົນເອີຍ. ຝົນຕົກລິນຢູ່ ຢາງເອົາມາຊຸດນີ້ 500 ຕົ້ນເນາະ, ເປັນຢາງຕາຂຽວເນາະ 1600 ຫຼືວ່າ 1600 ເນາະ. ອັນນີ້ຈຸນີ້ກໍຖືວ່າເປັນໂຕທີ່ວ່າເບ້ຍມັນຍັງອ່ອນເນາະ ທີ່ວ່າເອົາຂຶ້ນໄວ້ປູກກຳລັງເນາະ ເລືອກໄວ້ລະ. ມາເບິ່ງຈຸທີ່ວ່າເອົາຂຶ້ນໄປກ່ອນເນາະ ກໍຖືວ່າ 100 ປາຍ ປູກໄດ້ປະມານ 2-3 ມື້ແລ້ວທຸກຄົນເອີຍ. ມື້ນີ້ຝົນຕົກແຮງອີ່ຫຼີນີ້ ພໍດີເໝາະກັບການປູກຢາງເນາະ. ໄປເບິ່ງຢາງຊິເອົາຂຶ້ນໄປປູກມື້ນີ້ ປະມານ 100 ປາຍທຸກຄົນເອີຍ. ບັນຍາກາດກໍເໝາະເນາະ ຝົນຕົກແລ້ວ ຝົນຕົກແຮງເຕີບ ປູກກໍພໍດີຕິດເລີຍນີ້. ເບ້ຍຢາງປີນີ້ກໍບໍ່ງາມປານໃດ ທຳມະດາທຸກຄົນເອີຍ. ມັນກະຊື້ນຳເພິ່ນ 26,000 20,000 ເນາະ ເປັນເງິນກີບ 26,000. ເຂົ້າຮຸ່ມກ່ອນທຸກຄົນເອີຍ ຝົນຕົກແຮງລະ ແຈ້ງຝົນປູກມື້ນີ້. ມາທຸກຄົນ ຖືວ່າຂຶ້ນມາຮອດແລ້ວເນາະ ທຸກຄົນເນາະ ຂຶ້ນມາຮອດສວນແລ້ວ ແກ່ຂຶ້ນມາຮອດສວນແລ້ວ. ໂຕນີ້ກໍເປັນໂຕທີ່ວ່າປູກໃນເມື່ອກ່ອນເນາະ ໂຕນີ້ຖືວ່າອາຍຸ 2 ປີ ທຸກຄົນ ມັນສູງເນາະ 2 ປີແລ້ວ ສູງປະມານ 5-6 ແມັດແລ້ວ. ແຕ່ວ່າຕາຍນຳກໍມີເນາະ ໂຕໃຫຍ່ແລ້ວກໍຍັງຕາຍກໍຍັງມີ ຄືໂຕນີ້ຕາຍນຳແດ່ ຕາຍຢືນຕົ້ນເນາະ. ສ່ວນຫຼາຍນີ້ມັນຕິດເຊື້ອເນາະ ຕິດເຊື້ອແລ້ວນ້ຳຢາງໄຫຼອອກກໍຕາຍເນາະ. ໂອ້ ແຕ່ເສຍດາຍທຸກຄົນເອີຍ ໃຫຍ່ແລ້ວກໍຕາຍ ຖ້າວ່າຕາຍຕອນນ້ອຍກໍຍັງວ່າພໍໄຄແດ່. ກໍຍາກເນາະປູກຢາງທຸກຄົນເອີຍ. ມາເບິ່ງກັນໂຕນີ້ເນາະ ຊິເອົາຂຶ້ນມາປູກໃໝ່ ປູກນຳແດ່ ແຊມນຳແດ່ໄດ໋. ນີ້ ຈຸນີ້ ປູກປີກາຍນີ້ເນາະ ອາຍຸ 1 ປີ ປີນີ້ເປັນປີທີ 2 ເນາະ ປູກຫວ່າງເດືອນ 6 ປີກາຍນີ້ແຫຼະທຸກຄົນ. ຢາງ ກໍຖືວ່າປີກາຍນີ້ໄດ້ເບ້ຍຢາງງາມ ເອົາມາປູກມັນກໍຕິດເລີຍນີ້. ເບ້ຍຢາງຕາຂຽວຄືກັນ 1600 ຄືກັນ ປູກ ເອົາມາປູກແດ່ ແລ້ວກໍແຊມນຳເນາະ. ສ່ວນຫຼາຍກໍແຊມກ່ອນນີ້ແຫຼະ ແຊມຈຸມັນຕາຍຫວ່າງປູກ ມັນກໍຊິມີບາງຕົ້ນ ຫຼືວ່າສ່ວນໜຶ່ງນີ້ມັນຕາຍເນາະ ເປັນຄືລັກສະນະແບບນີ້. ທີ່ນີ້ປູກປີກາຍນີ້ກໍສົມບູນງາມຢູ່. ນີ້ ມາແຊມລັກສະນະແບບນີ້ ຈຸນີ້ກໍຕາຍເນາະ ຕາຍນີ້ ມັນກໍຕາຍ ຕາຍບາງຊ່ວງ ເດືອນເມື່ອກີ້ນີ້ແຫຼະ. ດຽວເຮົາຊິດຶງຖອນໃຫ້ເບິ່ງເນາະ ວ່າສາເຫດທີ່ມັນຕາຍ ມັນຕາຍຍ້ອນຫຍັງ. ຖ້າເບິ່ງນຳກັນ ລໍຖ້າເບິ່ງກ່ອນ. ຕິດເຊື້ອແລ້ວກໍຕາຍ. ບາງອັນກໍມີປວກ ແຕ່ກົກຕົວນີ້ບໍ່ມີປວກເນາະ ແຕ່ວ່າຕາຍ. ແລ້ວຕາມເຮົາຄິດກໍຖືວ່າ ຫຼັງຈາກທີ່ມັນຕາຍເນາະ ມັນຕາຍແບບນີ້ແລ້ວ ປວກມາກິນ. ຜູ້ລາງຄົນບໍ່ເຂົ້າໃຈກໍວ່າປວກກັດກິນ ຄວາມຈິງແລ້ວບໍ່ແມ່ນເນາະທຸກຄົນເນາະ. ຫຼັງຈາກຕາຍແຫ້ງແບບນີ້ແລ້ວ ປວກຈະມາກິນເນາະ. ຖ້າຍັງເປັນໆ ຍັງ ບໍ່ທັນຕາຍ ຍັງເບ້ຍສົມບູນ ຕົ້ນສົມບູນເນາະ ມັນກໍຈະມີນ້ຳຢາງເນາະ ມີນ້ຳຢາງແລະເບ້ຍ ອັນປວກກໍບໍ່ສາມາດເຂົ້າໄປກິນໄດ້ເນາະ. ນີ້ໆ ຖ້າມັນຕາຍແບບນີ້ໄດ໋ ປວກຈະເຂົ້າໄປກິນໄດ້ນີ້. ນີ້ມີປວກແລງອອກມາ. ວ່າຈຸດພິເສດຂອງປວກກະມັນບໍ່ມັກຢູ່ແລ້ວເນາະ ປະເພດທີ່ວ່າມີຢາງ. ຖ້າວ່າເບ້ຍເຮົາບໍ່ຕິດເຊື້ອບໍ່ຕາຍ ຢາງປວກກະກິນບໍ່ໄດ້ເນາະ. ບໍ່ວ່າແຕ່ປູກແຕ່ຢາງນະທຸກຄົນເອີຍ ມັນກະປູກໃສ່ນຳເນາະ ພໍໄດ້ແກ່ໄດ້ມັນກະໄດ້. ປູກຕາມຮ່ອງຢາງກຳລັງງາມ. ປູກໄດ້ປະມານອາທິດປາຍໄດ້ ມັນກະໄດ້ ກຳລັງແຕກຮອກແຕກຍອດຂຶ້ນມານີ້. ມີແຕ່ເຮົາ ຫຼັງຈາກທີ່ວ່າປູກຢາງແລ້ວກະຄຸມຫຍ້າເນາະ ຄຸມຫຍ້າໂດຍການສີດຢາຂ້າຫຍ້ານີ້ ມັນກະຈະງາມເລີຍເດ້ທຸກຄົນເອີຍ. ແຖວນີ້ປີກາຍນີ້ກະໄດ້ສີດຢາຂ້າຫຍ້າເບິດປີກາຍນີ້ ແຕ່ປີນີ້ກະຊິສີດຄືເກົ່າເລີຍທຸກຄົນເອີຍ. ຈັກໜ້ອຍລໍຖ້າເບິ່ງຕອນປູກ ແລ້ວຊິຖ່າຍເບິ່ງ. ນີ້ກັບເບ້ຍຢາງນ້ອຍໆເນາະ ບໍ່ງາມປານໃດ. ແບະ ມາບາດນີ້ກໍຖືວ່າກ້າວເຂົ້າສູ່ຂັ້ນຕອນໃນການປູກທຸກຄົນເອີຍ. ກໍຖືວ່າກ່ອນເຮົາຊິປູກເນາະ ກໍຕ້ອງອະນາໄມບ່ອນທີ່ເຮົາຊິຂຸດເນາະ, ອະນາໄມຖາງຫຍ້າອອກກ່ອນເນາະ, ຖາງຫຍ້າແລ້ວກໍຂຸດພໍປະມານເນາະ, ຂຸດປະມານສຽມ ອັນຂະໜາດຄວາມກວ້າງສຽມຈົກໜຶ່ງເນາະ, ຂຸດໃຫ້ເລິກປະມານ 20 ຊັງຕີແມັດນີ້ແຫຼະທຸກຄົນ. ວິທີການປູກເນາະທຸກຄົນເນາະ ກໍຖືວ່າກໍບໍ່ຕາຍໂຕເນາະທຸກຄົນເນາະ, ກໍແຕກຕ່າງກັນເນາະ, ບາງຄົນກໍປູກຂຸດກວ້າງ ບາງຄົນກໍຂຸດແຄບ ບາງຄົນກໍຂຸດພຽງແຕ່ລຸ່ມ ວິດເບົ້າຢາງເນາະ. ອັນນີ້ເຮົາກໍຖືວ່າຂຸດຂະໜາດກວ້າງແດ່ ເພື່ອເຮົາໃສ່ໂຄດີດານເນາະ ກະມັນກໍກະຈາຍກວ້າງແດ່. ຖ້າເຮົາຂຸດໜ້ອຍເນາະ ໃສ່ປຸ໋ຍໃສ່ຫຍັງ ມັນກໍຈະໄປຈອມຢູ່ກາງຫັ້ນນະ ກໍເຮັດໃຫ້ປຸ໋ຍບໍ່ກະຈາຍເນາະ. ອັນນີ້ກໍເປັນຂໍ້ດີໃນການຂຸດກວ້າງເນາະທຸກຄົນເນາະ. ກໍຖືວ່າເອົາປຸ໋ຍແລ້ວກໍເອົາດິນຖົມ, ຫຼັງຈາກເອົາດິນຖົມແລ້ວກໍຈີກອັນນັ້ນ ເບົ້າຢາງ ຫຼືວ່າຈີກຖົງຢາງອອກຈາກເບົ້າຢາງເນາະ. ຈີກງ່າຍໆທຸກຄົນເອີຍ. ຫຼັງຈາກຈີກແລ້ວກໍຖືວ່ານຳເອົາເບົ້າຢາງເນາະ ລົງຫຼຸມ ແລ້ວກໍເອົາດິນມາຖົມ ຖົມ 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 ແລ້ວກໍຕຳເນາະ, ຕຳໃຫ້ມັນແໜ້ນ ເພື່ອໃຫ້ດິນມັນແຈບ. ຖ້າວ່າເຮົາເຮັດໃຫ້ດິນບໍ່ແຈບ ກໍຖືວ່າບາດຮາກມັນເດີນເນາະ ມັນກໍຈະໄປບວມ ບວມນ້ຳເນາະທຸກຄົນເນາະ. ອັນນີ້ຖືວ່າຕຳ ຕຳ ຕຳ ແລ້ວກໍຕີນຢຽບສອງສາມບາດ ກໍຖືວ່າເປັນອັນໃກ້ຊິແລ້ວເນາະ. ກໍກວດ ກວດ ກວດດິນໃສ່ ກໍຖືວ່າເສັດເນາະທຸກຄົນເນາະ. ກໍບໍ່ໄດ້ຍາກເນາະ ການປູກຢາງກໍຖືວ່າມີແຕ່ພຽງສ່ຳນີ້ເນາະ. ຖ້າເບິ່ງຕອນວ່າມັນໃຫຍ່ ຫຼືວ່າມັນເກີດຂຶ້ນມາ ມັນແຕກຍອດຂຶ້ນມາ ຫຼືວ່າຕອນໃຫຍ່ໄດ້ປະມານ 5-6 ເດືອນເນາະ. ຖ້າຖືກເບ້ຍບໍ່ສົມບູນ ຖ້າຖືກໂຕສົມບູນກໍຖືວ່າງາມເລີຍເນາະ.